ໃຜເຂົ້າມາບໍ່ໄດ້ດອກ ຄັນມັນເຂົ້າເຮືອນມັນຫັ້ນໄດ້. ເຂົ້າມານີ້ບໍ່ໄດ້ດອກ. ລາວບໍ່ເປັນຜູ້ເອົາເຈົ້າມານະ? ເອີ ເພິ່ນເອົາມາ ເພິ່ນຢາກໄດ້ບຸນໄດ້ຄຸນ ໃຫ້ເຮົາບໍ່ໄດ້ຟັງຄວາມ. ເຮົາພັດບໍ່ຟັງຕິ ເຄື່ອງເສຍ ໄປເອົາມາມີເຫັນແຕ່ຜົວລາວ ມາວ່າເຮົາມອດໄຟ ກໍວ່າເຮົານີ້ເປີດແອ ດັບຟືນດັບໄຟ ແລ້ວກໍມາເປີດແອວ່າ ເຮົາເປີດຢູ່ໃສ ເຮົາບໍ່ໄດ້ເປີດຈັກເທື່ອ. ຢ່າໄປດ່າ ຢ່າໄປຖຽງມັນ ເຂົາວ່າ ຖຽງອີກ ອັນນີ້ມັນບໍ່ໄດ້ລົງຄົນ ເວົ້ານຳໝາດີກວ່າ ເຂົາວ່າ. ບໍ່ຮູ້ແຫຼະ ມາຢູ່ 10 ເດືອນ ແຕ່ເຄີຍຢູ່ບ້ານ ຢູ່ສະພານໃຕ້ ບໍ່ເຄີຍຜິດໃຜ ມາຢູ່ນີ້ພັດວ່າຜິດເພິ່ນ. ເອົາ ພີ່ນ້ອງເນາະ ເປີດຄລິບຂຶ້ນມາມື້ນີ້ກະພີ້ແຫຼະເນາະທ່ານຜູ້ຊົມ ແວະວຽນເຂົ້າມາຫາທາງສາວມົກຈັນຄືເກົ່າພີ່ນ້ອງເນາະ. ຝົນຫາກະເຊົາຢຸດ ບັນຍາກາດຟ້າຫຼັງຝົນເນາະທ່ານຜູ້ຊົມ ຕົກແຮງອີ່ຫຼີ ທັງລົມທັງຝົນ. ໂທ້ເນາະ ໂອ້ ເປື້ອນເບິດເລີຍພີ່ນ້ອງເອີຍ. ມື້ນີ້ກໍເລີຍຊິແວະວຽນເຂົ້າມາຢ້ຽມມາຢາມເບິ່ງກ່ອນພີ່ນ້ອງເນາະ ວ່າເປັນຈັ່ງໃດ. ອັບເດດອາການມາຕັ້ງແຕ່ຕະກີ້ພຸ້ນແຫຼະ ວ່າເປັນກ້ອນເບົາໃນມົດລູກເຊົາແລ້ວບໍ່ ຫຼືວ່າຈັ່ງໃດເນາະ. ມື້ນີ້ກໍເລີຍຊິເຂົ້າມາຢ້ຽມຢາມເບິ່ງກ່ອນ. ໄປ ດຽວເຮົາຊິເຂົ້າໄປໃນພຸ້ນແຫຼະເນາະ. ໂອ້ ນ້ຳລະໂຕ່ງໄວ້ເຕັມກະຖັງ. ຕົກແຮງຂະໜາດຝົນ. ໂອ້ຍ ໄດ້ກິນກົບຫະ. ສະອາດອີ່ຫຼີເນາະ. ຜູ້ເອົາໄກ່ນ້ອຍເຂົ້າມານອນນຳ. ແມ່ມັນ. ສະບາຍດີເດີ. ໂດຍ ປ້າຢູ່ຜູ້ດຽວບໍ່ມື້ນີ້? ກັບຜົວ. ກັບຜົວ. ໄມ້ ໂອ້ຍ ຮ້ອນບໍ່? ໂອ້ ຮ້ອນ ຕົກໃໝ່ຍັງຮ້ອນຢູ່ເນາະ. ໃຊ່ ລາວໄປໃສ? ຢູ່ໃນພຸ້ນແຫຼະ. ນອນບໍ່? ນອນ. ເອີ ເຮັດວຽກແຫຼະ. ຍັງວ່າໄປສະໝັກງານຢູ່ໂຄລາວ ຄົນຍັງເຕັມ. ເງິນເດືອນ 6 ລ້ານພຸ້ນໃດ໋. 6 ລ້ານພຸ້ນ ຫຼາຍກວ່າໝ່ອງເກົ່າອີກບໍ່? ແມ່ນ. ໝ່ອງເກົ່າເທົ່າໃດ? 3 ລ້ານ. 4 ລ້ານ. 4 ລ້ານ. ແລ້ວບັດນີ້ຄົນຍັງບໍ່ທັນອອກ? ແມ່ນ ຄົນຍັງເຕັມ. ເອີ ເຖົ້າແກ່ຫັ້ນເລາະກຳແພງຢູ່. ບໍ່? ຂອງເພິ່ນເສຍເດ້. ເຖົ້າແກ່ນະ ເຈົ້າຂອງເຮືອນນີ້? ບໍ່ ໂອ້ ໂຄລາວ. ໂອ້ ຫຼັງໂຄລາວໝົດເລີຍທາງພຸ້ນ. ໜ້າມັນທາງບ່ອນໂຕເມືອພຸ້ນເດ້. ເຄື່ອງເສຍຕິ? ແມ່ນ ເສຍ. ແລ້ວກໍເລາະຄູ່ມື້ໄດ໋ ເພິ່ນໄປຫາຍິງກະປອມກໍ ອັນນ່າ ເຫັນລາວຄູ່ມື້ ເຖົ້າແກ່. ເປັນຈັ່ງໃດ ອັນ ໄຄແດ່ລະບໍ່? ເອີ ກໍໄຄແດ່ແລ້ວໄດ໋. ໄຄແດ່ແລ້ວ. ໂອ້ ມື້ຄືນນີ້ເລືອດອອກ. ອ້າວ ມີແຮງປວດ ເລືອດອອກແລ້ວກໍຍ່າງກໍສະບາຍ. ຊ່າງວ່າແທ້. ແມ່ນ ເລືອດອອກເດ້ມື້ຄືນນີ້. ເອີ ຫຼາຍຢູ່ນີ້. ກໍບໍ່ຫຼາຍປານໃດ ສ່ຳໂຕມານີ້ມັນກະຕຸດ. ບໍ່ແມ່ນປະຈຳເດືອນບໍ່? ບໍ່. ບໍ່ແມ່ນຕິ? ກ້ອນເບົ້າແຕກບໍ່ເຮົາວ່າ? ບໍ່ໄດ້ເຈັບເດ້. ບໍ່ໄດ້ເຈັບ ແຕ່ວ່າມັນອອກ. ຫາກມັນຍ່າງ ມັນເຄືອງແບບ ຄືເຮົາບົ່ງສຽນໃນຕີນ ດຽດ ດຽດນະ. ເອີ ບົ່ງສຽນ ຄືບົ່ງສຽນນີ້ເດ້ ດຽດ ດຽດ ມັນຢູ່ຍາກດອກ. ໂດຍ. ພໍ່ໃຫຍ່ນັ້ນລະຢາກມາຈໍດ່າ ຢ່າລະ ແລ້ວກະແບບຍ່າງຫັນດຽວນີ້ ແລ້ວກະຍ່າງໄປຍ່າງມາ ເຮົາກະຍ່າງທຳມະດາ ເຮົາກະຍ່າງ ລາງເທື່ອເຮົາກໍຕົ້ມນ້ຳຕົ້ມຫຍັງໄດ້ ໜຶ້ງເຂົ້າໄດ້ແລ້ວ. ແຕ່ກີ້ເຮົາກໍໜຶ້ງເຂົ້າບໍ່ໄດ້ ເຮົາຍໍບໍ່ໄດ້. ເອີ ເຂົາບໍ່ໃຫ້ຍໍໜັກ. ເອີ ເຮົາໜຶ້ງເຂົ້າຫັ້ນກໍໄດ້. ໂດຍ. ເຮົາຍໍຫັ້ນຍໍນີ້ ເຮົາບໍ່ໃຫ້ຍໍ. ແພດບໍ່ໃຫ້ຍໍ. ໂດຍ. ແລ້ວກໍໄປຊື້ຫວານອັນນ່າ ຂອງແມວຫັ້ນແຫຼະ ຂອງແມວມາກິນ ໂອ້ຍ ມີແຮງຫຍັງວະ. ແຕ່ກີ້ອາບນ້ຳຕອນເຊົ້າ ຕອນແລງ ຕອນກາງຄືນຊິໄດ້ບໍ່ ມັນໜາວ ສັ່ນກັບໆ. ຢູ່ໄປຊິບໍ່ໄດ້ເດ້ ແຕ່ກີ້ເນາະ. ຢູ່ບໍ່ໄດ້. ເອີ ຢູ່ບໍ່ໄດ້ເດ້ນີ້. ລອດຕາຍນຳຢາແມວຕິ. ໂອ້ຍ ລອດຕາຍຫຍັງວະ. ເອີ ກິນແລ້ວກະ ມັນກະກາງຄືນມາກະນອນລະບາດນີ້ ນອນລາງເທື່ອກະ ອັນ ຂໍໂທດນຳ ເປັນຢາງຍືດໆອອກມາ. ເອີ. ເຂົາເຈົ້າເວົ້າຢູ່ ຜູ້ເຂົາເຄີຍເປັນ ເອົ້າ ເຈົ້າຄືຢູ່ໄດ້. ຂ້ອຍລະ ໂວ້ຍ ຂ້ອຍຢູ່ບໍ່ໄດ້. ຂ້ອຍນີ້ນັ່ງປວດນັ່ງຮ້ອງ ຂ້ອຍໄຫ້ຂ້ອຍຮ້ອງ ໂອ້ຍ ແຕ່ກີ້ກໍຂ້ອຍໄຫ້ຂ້ອຍຮ້ອງ ຊື້ຢາແມວມາກິນຊື່ໄດ໋. ຂ້ອຍຈົນກອງກົ້ນກອງກອຍແລ້ວມັນເຈັບ. ໂດຍ. ບໍ່ດີ ດີຍ້ອນຢາແມວ ເນາະ. ມັນກະພໍເຈັບຢູ່ ດຽດ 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 ກະມັນກະບໍ່ປານໃດ. ດີກວ່າໄປຜ່າຕັດໄດ້ຫັ້ນເນາະ. ຜ່າຕັດເອົາແຮງອີກ. ນີ້ເຮົາກໍບໍ່ມີເງິນຊື້ນີ້. ຂະ ຊັ້ນນີ້ ຊິໝົດມື້ນີ້ແຫຼະນີ້ເດ້ ໝໍດຽວ. ຍັງກິນຢູ່ຕິ ຍັງບໍ່ໄດ້ຢຸດຕິ? ຍັງບໍ່ໄດ້ຢຸດ ບໍ່ມີເງິນຊື້ແລ້ວນີ້. ຫໍ່ເທົ່າໃດນັ້ນນະ? ຫົວຫວ່ານອັນທີ່ມົດລູກຫັ້ນ 30. 30. ບັດນີ້ຫວ່ານຫົດຫັ້ນຫົວລະ 20. ບັດນີ້ອັນຮັກຢາອັນກ້ອນເບົາຫັ້ນ 50. ກ້ອນເບົາຫັ້ນ 50. ບັດນີ້ຫໍ່ໜຶ່ງມັນກິນໄດ້ຈັກມື້ບັດ? ເລີຍສີ່ໝໍ້. ສີ່ໝໍ້ ກໍຫຼາຍມື້. ສອງຫໍ່ ສອງຫໍ່. ສອງຫໍ່. ມັນສອງຫໍ່. ມັນບອກໃຫ້ແບ່ງ ຕົ້ມ ແບ່ງຕົ້ມຊີ້ນະ. ກິນໂຕອັນມັນແດງໆ ໂຕອັນນ້ຳມັນຫົວກົກມັນຫະ. ກິນ ໂດຍ ມັນລະກິນຈາງໄປແລ້ວ ມັນກໍບໍ່ ມັນຈືດໄປແລ້ວເຮົາກໍຖິ້ມ. ຖິ້ມ. ມັນບອກ. ກິນໄປກິນມາ ຫ້ວຍ ຮອດວັນທີ 13 ນີ້ກໍ 3 ເດືອນແລ້ວ ຮອດວັນທີ 13 ນີ້. ແລ້ວກໍຍ່າງໄດ້ ໄປໄດ້ ແລ້ວກໍຍ່າງເລາະແຖວນີ້ ໄລ່ກອກໄລ່ໄກ່ແລ້ວເຮົາກໍໄດ້. ຍັງບໍ່ໄດ້ໄປໄກ. ຢາຫັ້ນຊິເຂົ້າ 4 ທິດແລ້ວເດ້ນີ້. ບໍ່ໄດ້ໄປສັກ ກິນຢາ. ເພິ່ນກິນນີ້ເຊົາແລ້ວກໍເຈົ້າໃຫ້ກິນຕໍ່ເລີຍ. ແມ່ນ ກິນອັນນີ້ແຫຼະ. ກິນຢານີ້ແຫຼະຕໍ່. ແລ້ວກໍວ່າຊິໄປຊື້ ກໍບໍ່ມີເງິນ. ວ່າບໍ່ມີກໍນີ້ເດ້ ນີ້ ເງິນເຫຼືອຊື້ຢາ ເອີ້ນຂາຍຢານາງນີ້. ນີ້ 14 ພັນ. ແລ້ວກໍໄປໄດ້ 36 ພັນ. ຜົວກໍໄປຊື້ຢາສູບ ໄປເກັບຄູ່ມື້ບໍ່ຢາ? ຢານາງ. ເກັບຄູ່ມື້ແລ້ວ ບໍ່ເກັບຄູ່ມື້ແລ້ວໄດ້ ຊິໄດ້ ຊິໄດ້ກິນ. ບໍ່ຊິຖ້າແຕ່ເງິນເດືອນເພື່ອຊິນັ້ນເນາະ. ແມ່ນ. ເງິນອອກວັນທີເທົ່າໃດເກາະ? ທີ 5 ບໍ່? ທີ 30 ນີ້ແຫຼະ. ທີ 30. ຄຳ ວັນທີ 30 ກໍໄດ້ 30 ເພາະວ່າວັນທີ 31 ກໍໄດ້ 31. ໂດຍ ເດືອນມື້ໜຶ່ງ ເດືອນກ່ອນໄດ້ວັນທີ 1. ໂດຍ. ແລ້ວແຕ່ອາລົມເຖົ້າແກ່. ແລ້ວແຕ່ອາລົມເຖົ້າແກ່. ໂດຍ. ເພິ່ນຊິໃຫ້. ເປັນຈັ່ງໃດຊັ້ນ ຄືວ່າອັນນັ້ນແທ້ ກີ້ນີ້ ຄືວ່າຜິດກັນຄືແທ້? ຜິດກັບຜູ້ເອົາມາຢູ່ຫັ້ນບໍ? ໂອ້ ຢາກໄດ້ໄຊຊະນະ. ມື້ເຊົ້ານີ້ເຮົາເລີຍໄປ. ເຮົາເລີຍໄປອັນທາງຫຍ້າ ວ່າເຮົານີ້ກັບຜົວຫັ້ນທາງ ອັນທາງຖົມຂີ້ໝູຂີ້ໝາ. ທາງຫຍ້າ. ເອົ້າ ມຶງຄືບໍ່ທາງ ເຮົາວ່າ. ມີແຕ່ກູກັບຜົວກູ ແຕ່ກູມາຢູ່ໃນນີ້ 8-9 ເດືອນ 10 ເດືອນແຫຼະ ຍັງບໍ່ເຫັນມຶງທາງຫຍ້າຈັກເສັ້ນ ເສັ້ນໜຶ່ງກໍຍັງບໍ່ໄດ້ອັນຈັບ ມີແຕ່ຊູກູ ເຮົາລະວ່າແນວນີ້ແຫຼະ. ໂອ້ຍ ເພິ່ນກໍຂຶ້ນແລ້ວໃສ່ເຮົາ ເຮົາບໍ່ຢາກຖຽງ. ຄືມື້ໜຶ່ງນີ້ແຫຼະນີ້. ເຮົາວ່ານ້ອງ ຄັນບໍ່ແມ່ນນ້ອງເຮົາ ບັດນີ້ມັນຫູຍິນສຽງຜົວເຮົາຊື່ໆດອກ ມັນຈັ່ງໄປ. ບໍ່ຍິນສຽງຜົວເຮົາ ຄັນໝໍນີ້ຂຶ້ນກໍຍາກເດ້. ຖຽງກັນເປັນຕາຕາຍເນາະ. ໂອ້ ໃຜເຂົ້າມາບໍ່ໄດ້ດອກ ຄັນມັນເຂົ້າເຮືອນມັນຫັ້ນໄດ້. ເຂົ້າມານີ້ບໍ່ໄດ້ດອກ. ລາວບໍ່ເປັນຜູ້ເອົາເຈົ້າມານະ? ເອີ ເພິ່ນເອົາມາ ເພິ່ນຢາກໄດ້ບຸນໄດ້ຄຸນ ຢາກໃຫ້ເຮົາເພິ່ນພັງຄວາມ. ເຮົາພັດບໍ່ພັງຕິ ເຄື່ອງເສຍ ໄປເອົາມາມີເຫັນແຕ່ຜົວລາວ. ຄັນມາວ່າເຮົາມອດໄຟ ກໍວ່າເຮົານີ້ເປີດແອ ດັບຟືນດັບໄຟ ແລ້ວກໍມາເປີດແອວ່າ. ເຮົາເປີດຢູ່ໃສ ເຮົາບໍ່ໄດ້ເປີດຈັກເທື່ອ. ມັນບໍ່ເຄີຍເປີດ. ອ້າວ ມັນເປີດໄດ້ບໍ່ຊິ? ອ້າວ ກໍເປີດໄດ້ຫັ້ນແຫຼະ. ບໍ່? ເຮົາບໍ່ໄດ້ເຄີຍເປີດ ມີແຕ່ເປີດພັດລົມ. ຜົວກໍເຄື່ອງນັ້ນ ເມຍກໍເຄື່ອງນີ້. ບອກວ່າເຮົານີ້ເປີດແອ ໄຟຂຶ້ນກໍວ່າເຮົາ. ເອີຍ ໃຜຊິຢູ່ນຳໄດ້ ເອື້ອຍນ້ອງ ມັນກໍບໍ່ຖືກໃຜ. ເຮົາບໍ່ຢາກຖຽງ ຄົນໃນນີ້ເຂົາຮູ້ນິໄສມັນໝົດ. ເຂົາມາເວົ້າຢູ່ຫວ່າງເຊົ້ານີ້ກໍໄດ້ ໄປໃສ່ນ້ຳກະເຈົ້າ ດ່າກະເຈົ້າ ໄປໃສ່ນ້ຳນຳກະເຈົ້າກໍໄດ້ ດ່າກະເຈົ້າ. ຢ່າໄປດ່າ ຢ່າໄປຖຽງມັນ ເຂົາວ່າ ຖຽງອີກ ອັນນີ້ມັນບໍ່ໄດ້ລົງຄົນ ເວົ້ານຳໝາດີກວ່າ ເຂົາວ່າ. ໂຢ ບໍ່ຮູ້ແຫຼະ ມາຢູ່ 10 ເດືອນ ແຕ່ເຄີຍຢູ່ບ້ານ ຢູ່ສະພານໃຕ້ ບໍ່ເຄີຍຜິດໃຜ ມາຢູ່ນີ້ພັດວ່າຜິດເພິ່ນ. ເຮັດແນວໃດ ແຕ່ເກົ່າເຮົາກໍບໍ່ໄດ້ຜິດ. ເຈົ້າ ກັບຜົວເຮົາ ຜົວເຮົາເປັນໝູ່ກັບລູກຊາຍຂອງຜົວ ລູກຂອງຜົວ ລູກຜົວມາຢູ່ນຳ ໂດຍ ຄືຊິຖືກ ລູກຜົວມາຢູ່ນຳບໍ່ມີຖືກ. ອັນນີ້ຫັ້ນກະພໍດີເໝາະແຫຼະ ໂຕມາ ຄັນເຮົາບໍ່ເວົ້າວ່ານ້ອງຫັ້ນແລ້ວ. ຄືວ່າຈະຖ່າຍຮູບສົ່ງໄປໃຫ້ເຈ້ ສົ່ງໄປໃຫ້ໃຜ? ເວີຍ ເຮົາບໍ່ໄດ້ສົ່ງ. ເພິ່ນຕົວະວ່າ ອັນທະຫານມາຫັ້ນວ່າ ອັນອີສັງ ນ້ອງຂອງເຈ້ເຮືອນນີ້ ມັນບໍ່ແມ່ນ. ຕົວະ ເພິ່ນນະພາເຂົາເອົາໝາກມ່ວງ ມາເອົາໝາກມ່ວງ ເຮົາວ່າຢ່າເອົາແມ້ ເຮົາກໍຢາກອາໄສເຮົາຢູ່ ເຮົາກໍຢາກກິນ ເຮົາບົວລະບັດ. ຮ້າຍເຮົານັ້ນແຫຼະ ຢາກໄດ້ປຽບເຮົາ. ອີຫຍັງຜົວເພິ່ນຍ່າງເຂົ້າມາເອົາໂລດ ເຮຍລະບອກຊຸມເຈົ້າ ອັນດູແລກໍຊຸມເຈົ້າກິນ. ນີ້ທາງຜູ້ແຮງຫຼາຍໝາກມ່ວງ ບໍ່ເຫັນໄປເອົາ ມາເອົາແຕ່ໃນນີ້ ຢາກໄດ້ປຽບ. ເອື້ອຍນ້ອງມັນນີ້ ໃຜຊິຖືກມັນ? ເຈົ້າຈຳປານນີ້ແລ້ວ ເຈົ້າຖ່າຍສົ່ງຫາເຈ້ຊິບໍ່? ບໍ່ ເຮົາບໍ່ໄດ້ຖ່າຍ. ບໍ່ໄດ້ຖ່າຍ. ມັນເວົ້າ ຖ່າຍໃສ ເຮົາບໍ່ໄດ້ເວົ້າ ເຮົາລືມຊື່ໆ ບາງໜຶ່ງ. ໂອ້ ຍອມເຮົາກໍໄດ້ໝວດນີ້. ຊິຢູ່ກັນໄດ້ບໍ່ຊັ້ນ? ເອີຍ ເຮົາກໍຢູ່ເຮືອນເຮົາ ມັນກໍຢູ່ພຸ້ນ. ຢ່າວ່າຜິດກັນຄູ່ມື້. ບໍ່ນະ ບໍ່ໄດ້ຜິດກັນຄູ່ມື້ນະ ຫາກໍມື້ເຊົ້ານີ້ແຫຼະເທ້ ເພິ່ນໄປເອົານ້ຳ ຜ້າ ມື້ຝົນຕົກທຳອິດຫັ້ນເດ້ ຜ້າ ອັນໝໍ້ແມງໃຫຍ່ ແລ້ວກໍປ່ຽນອີສັງມັນ ປ່ຽນອັນສາມອັນນະ. ເຮຍວ່າບໍ່ປ່ຽນບໍ ຄືອີສັງບໍ່ເຫັນແລ່ນມານີ້. ເຫັນວ່າມີແຂມີຫຍັງກັນ? ບໍ່ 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 ບໍ່ມີດອກ. ມີຫຍັງຄ່ອຍເວົ້າຄ່ອຍຈາກັນນັ້ນແຫຼະ. ກໍບໍ່ໄດ້ອັນນັ້ນດອກ ເຮົາກໍໄດ້ ເຮົາບໍ່ໄດ້ເວົ້າອີສັງ. ເຈົ້າກໍບໍ່ຖຽງເຂົາ ເຈົ້າວ່າ ເຮົາ ຟັງຄວາມເຂົາແລ້ວ ເຂົາເອົາມາ. ໂອ້ຍ ອົດບໍ່ໄດ້. ບໍ່ໄດ້ວ່າຊິໃຫ້ໝູ່ເວົ້າ ກໍເຂົາເອົາມາຢູ່ ເຮົາກໍບໍ່ໄດ້ລືມບຸນຄຸນ. ເອີ ບັດມັນເກີນຫຼາຍໂພດເວົ້າຫາ ເກີນ ພໍ່ມາກໍບໍ່ໄດ້ ໃຜມາກໍບໍ່ໄດ້ ລູກມາມີແຕ່ວ່າຢາກເວົ້າຂວັນເພິ່ນ ລູກມາກໍໄດ້ ລູກຜົວມາມັນ ເຂົາບໍ່ຢາກມາຫຼິ້ນ ຜົວກໍປົບ ມື້ໜຶ່ງນີ້ຜິດກັນ ມານອນເຮືອນຫຼັງນະ ເຮົາບໍ່ຢາກຢູ່ ບໍ່ຢາກຖຽງຊື່ໆ ຄ້ານເວົ້າ ເວົ້ານຳໝວດນີ້ຫາ. ເຮືອນກໍຢູ່ໃກ້ໆ ອ້າຍລາວເປັນທະຫານໃນເຮືອນນະ ອ້າຍເພິ່ນກໍຍັງບໍ່ຖືກ ໄປເບິ່ງເຮືອນລາວ. ໂອ້ຍ ລາວຢາກຂ້າຢາກຕີເພິ່ນແຫຼະ ໄປບໍ່ໄດ້. ວ່າຮູ້ປະຫວັດເຮົາ ຮູ້ແນວໃດປະຫວັດ ຢູ່ໃສບ້ານເຮົາ ເຮົາບອກ ໄປສືບຕິ ເຮົາວ່າ ບໍ່ເຄີຍຂີ້ລັກຂີ້ເລັມເດ້ ແລ້ວກໍບໍ່ເຄີຍດ່າຄົນອີກ ເຮົາວ່າ ຄັນຄົນ ເຮົາໄປແຍ່ໄຂ່ມົດແດງ ແຍ່ມົດ ຮັງມົດນີ້ ຮັງເຜິ້ງຄືກັນ ມັນ ເຮົາບໍ່ໝົກບໍ່ອີ່ຫຍັງມັນ ມັນກໍໄລ່ຕອດແລ້ວເຮີ້ຍ ຊິໃຫ້ແຕ່ໝູ່ມາແຍ່ເຮົາ ອົດບໍ່ໄດ້ ຊິມາໃຫ້ແຕ່ໝູ່ເວົ້າ ເຮົາກໍເວົ້ານຳແຫຼະເຮົາ ສໍ້ໄປສັງ ເຮົາ ກ່ອນເຮົາຊິຢາກເວົ້າຫາ ອັນແມ່ຜູ້ເຄີຍຊ່ອຍເຮົານະ ແມ່ຜູ້ເຄີຍຊ່ອຍເຮົາ ແລະນ້ອງເພິ່ນຫັ້ນ ຊື່ຮັດ ເວົ້າເຮົານີ້ວ່າໂທຂໍເງິນຢູ່ຕ່າງປະເທດ ເຮົາລະບໍ່ເຄີຍຂໍນຳລາວຈັກເທື່ອ ແຕ່ລາວມາຊ່ອຍເຫຼືອ ລາວຍັງຍ້ອງເຮົາໄດ໋ ວ່າບໍ່ເຄີຍ ອັນ ວ່ານ້ອງລູກມຸກເຮົາບໍ່ເຄີຍຂໍເງິນໃດ໋ ລາວຍັງເວົ້າໄດ໋ ແມ່ດວງຫາ ລາວຍັງເວົ້າໄດ໋ ລາວບໍ່ເຄີຍ ເຮົາເຈັບໄດ໋ ເຮົາຈຶ່ງຂໍນຳແມ່ ທີ່ລາວເວົ້າແລ້ວລາວຊິຊ່ອຍຫາ ເຮົາເຈັບເຮົາເປັນໄດ໋ ເຮົາຈຳເປັນໄດ໋ ເຮົາຈຶ່ງວ່າຊ່ອຍ ວ່າເຮົານີ້ ໂອ້ຍ ອີຜີບ້ານຫັ້ນ ຂໍເງິນນຳເອື້ອຍເຮົາວ່າ ເຂົາມາສອນ ເຂົາມາໃນເຮືອນນີ້ ອີຜີບ້າໄດ໋ ເຂົາວ່າ ອີມຸກຫັ້ນບໍ່ ອີຜີບ້ານະ ຂໍເງິນນຳເອື້ອຍເຮົາວ່າ ເຮົາລະບໍ່ເຄີຍຂໍ ເຮົາລະກໍບໍ່ເຄີຍໄດ້ເບີລາວ ເຮົາເຈັບໄດ໋ ເຮົາຈຶ່ງຂໍນຳເຖົ້າແມ່ມື້ໜຶ່ງນີ້ຫາ. ເຂົາເຫັນໃນຄລິບບັດນີ້ນະ ຄົນທີ່ວ່າເຈົ້ານະ ເຂົາເຫັນໃນຄລິບຊິບໍ່? ບໍ່ແມ່ນ ຄືໂຕໄປຫ້ອງແຖວບ່ອນເຮົາຢູ່ແມ່ນບໍ່? ໂຕໄດ້ຍິນ ໄດ້ຍິນນ້ອງອີແມ່ຫັ້ນເວົ້າວ່າ ອີມຸກຫັ້ນຂໍແຕ່ເງິນເອື້ອຍ ເອື້ອຍລາວຫາ ແລະ ແລະເວົ້າ ແລະເວົ້າວ່າເຮົານີ້ໄປຂໍເງິນນຳແມ່ດວງ ເຮົາລະບໍ່ໄດ້ເບີໄດ້ອີສັງລາວ. ວ່າເຮົານີ້ອີຜີບ້າ ວ່າອີຜີບ້າຫັ້ນຂໍເງິນນຳເອື້ອຍ ນີ້ ຜູ້ນີ້ກໍໄດ້ຍິນເຂົາມານີ້ ແລະເຮົາມີແຕ່ຂໍເງິນນຳເຖົ້າແມ່ແຫຼະ ເຮົາເຈັບເຮົາເປັນ ລາວວ່າລາວຊິຊ່ອຍ ອັນນີ້ເຮົາເປັນອັນນີ້ແຫຼະ ເຮົາຈັ່ງຂໍ ເຮົາຈຳເປັນ ເຮົາຢາກປາດ ປາດບໍ່ໄດ້ດອກ 70,000 70,000 ເອີ ເພິ່ນເວົ້າບໍ່? ຄົນທີ່ມາເອົາຍາຍຈັນ ເຮົາເລີຍຍ່າງລົງໄປ ເຮົາຜາກຜັກຫອມ ເຮົາເລີຍຖືຖົງຜັກ ໂອ້ຍ ຢ່າຟ້າວໄປໄວໄດ໋ ຫຼໍ່ເອີຍ ເຮົາວ່າ ເປັນອີສັງຍ່າງ ຍ່າງຄືຄົນຊິໂຊນີ້ ໂອ້ຍ ກໍຄົນໂຊແຫຼະ ວ່າເປັນກ້ອນເບົາໃສ່ ໂອ້ຍ ຂ້ອຍໄປປາດລູກຂ້ອຍ 70,000 ລາວເວົ້າ ຫາກມາຫວ່າງສອງສາມມື້ນີ້ລາວວ່າ ໂອ້ຍ ບໍ່ມີເງິນ 70,000 ແລ້ວ ແລ້ວແຫຼະ ຕາຍ ເຮົາວ່າ ອັນນີ້ກະກິນຢາແມວ ໂອ້ຍ ລູກເຮົາເລີຍໄປປາດຫວ່າງມາຫວ່າງສອງສາມມື້ນີ້ລາວວ່າ ມາແລ້ວກະດີຂຶ້ນ ປາກບາດພວມຫຸ້ມລາວວ່າ ປາດຢູ່ໃສ ປາດຢູ່ມຸກລາວວ່າ 70,000 ພຸ້ນ ໂອ້ຍ ວ່າ ບໍ່ອັນນັ້ນດອກ 70,000 ກໍ 30 ປາຍລ້ານເນາະ ໂອ້ ກວ່າແລ້ວ 30,000 ກໍ 30 ປາຍລ້ານແຫຼະ ໂອ້ ອັນນີ້ກໍ 60 ປາຍລ້ານແຫຼະ 30,000 ກໍໄດ້ ບັດ ອັນ 10,000 ຫັ້ນເດ້ ເສຍໜຶ່ງ 70 ລ້ານບໍ່ ແລ້ວກໍເຮົາວ່າ ອັນນັ້ນເຮັດບັດໃຫ້ກໍໄດ້ ແລ້ວໄປຫາເງິນຢູ່ໄທ ຮະ? ເພິ່ນຢາກໄປໄທ ຂໍເງິນນຳເພິ່ນ ເອີ ໄປເຮັດບັດ ເມຍຈະໄດ້ຊະ ເມຍກໍຊິ ໃຫ້ລາວມາບ້ານ ມາເຮືອນນີ້ຢ່າເຜົາອັນນີ້ ເຮືອນນີ້ຢ່າ ເອົ້າ ໃຫ້ຄົນອື່ນ ອັນນີ້ກໍບໍ່ ອັນນີ້ກໍເພິ່ນບໍ່ຢາກຢູ່ແຫຼະ ບໍ່ ມັນບໍ່ມີວຽກເຮັດຢູ່ບ້ານກະຕິ ໄປສະໝັກງານເຂົາກໍຍັງບໍ່ທັນຮັບ ເອີ ຄົນເຕັມ ເຈົ້ານັ້ນຢາກໄປໄທບໍ່? ແມ່ນ ຢາກໄປໄທ ຊິ ຄັນໄປນີ້ຊິໄປເຮັດງານຫຍັງ? ກຳມະກອນຫຼືວ່າຫຍັງ? ເອີ ຄັນເຮົາໄດ້ບັດອັນເຮົາ ແລ້ວກໍເຮົາກໍໄປໄດ້ແຫຼະ ຄັນເຮົາມີບັດໃບສະປອດໄປ ໃບເດີນທາງ ໄປ ໄປ ບັດບ້ານບໍ່ໄຫວແລ້ວ ຄືຈັ່ງຊີ້ບໍ່ມີວຽກເຮັດ ຫາບໍ່ທ່ວງບໍ່ທັນນະ ຄ່າລົດອີກເນາະ ເກັບແຕ່ຢານາງ ແຕ່ລະມື້ ແຕ່ລະມື້ ໝາກພິກ ໃຄແຕ່ໝາກພິກບໍ່ຊື້ ມັນມີໝາກພິກ ຊື້ກັບປາແດກແປ້ງນົວເດ້ ເຂົ້າກໍມັນຊິໝົດແຫຼະ ໄປຂໍ ໄທຍັງວ່າເດືອນລະໝື່ນ ໝື່ນປາຍ ໂອນມາພໍໄດ້ຈ່າຍຄ່າລົດເນາະ ແມ່ນ ຢູ່ນີ້ພັດລໍເງິນເດືອນ 3 ລ້ານນີ້ເພື່ອຊິນັ້ນ ເຮົາພັດເຮັດບໍ່ໄດ້ເດ້ ເຮົາຍັງເຈັບອັນນີ້ຢູ່ ທີ່ກໍເຮັດບໍ່ ຢູ່ແພດເຂົາບໍ່ໃຫ້ເຮັດໜັກ ເງິນກໍຫາເລາະຂອງປອມຂາຍໃຫ້ເຂົາ ໄດ້ເງິນ 20,000 ເອີ ກະປອມບັກຫຼາຍໆໜຶ່ງ ເຮົາຮ້າຍ ເຮົາວ່າໄປຂາຍອີ່ສັງ 20,000 ມ້ຽນນຳບັກເທ ເຮົາວ່າ ຄິດບໍ່ອອກນະ ຕົວເອງກໍໄດ້ ຄ່າບັດກໍປະມານເທົ່າໃດ ຄ່າບັດ ຈັກແຫຼະ 3-4 ພັນນີ້ແຫຼະເນາະ ທຳມະດາ ໂອ້ຍ ດ່ວນ 5,500 ໄດ໋ 5,500 ບໍ່ ດ່ວນທິດໜຶ່ງ ເຮົາເຮັດຕອນນັ້ນ 9,000 ມື້ໜຶ່ງບໍ່ ສອງມື້ ເຂົາເຮັດ ບ້ານໜອງເປັດເຮັດ ເຂົາເວົ້ານຳເຮົາ 5,500 ອາທິດໜຶ່ງ ໂດຍ ເຂົາລົງໄປ ມື້ໜຶ່ງນີ້ເຂົາລົງ ບໍ່ໄດ້ຊິໄປເລີຍ ໄປໃສ່ເມຍເພິ່ນມາຢູ່ບ້ານ ເຮືອນນີ້ແມ່ນຢາບັດ ໃຫ້ຄົນອື່ນມາເຝົ້າຕິ ຫາກນັ່ງຫຼາຍປວດຂາໄດ໋ ປວດບ່ອນກ້ອນເບົ້ານີ້ ມັນຍັງອັນຢູ່ ນີ້ປວດ ອັນນີ້ ໄດ້ຍາມບໍ່ 2-3 ໂມງກາງຄືນເພື່ອຊິໄດ້ນອນ ແລ້ວກໍເຝົ້າ ເອີ ເລາະຍາມນັ້ນຕິ ແມ່ນ ໄດ້ຍິນສຽງກໍແກກລຸກ ຕາຍບໍ່ໄດ້ນອນ ຄູ່ຄືນນອນແຕ່ກາງເວັນກໍນອນໜ້ອຍດຽວ ເອີ ໄຟມອດ ໄຟບໍ່ໄດ້ນອນ ແຕ່ວັນສຸກພຸ້ນ ຟ້າຜ່າ ກໍນອນຮ້ອນຢູ່ ນີ້ກໍຄັນບໍ່ມີໄຟໂຊລາສອກໂຊລາເຊວເຂົ້າມາຊ່ອຍເຫຼືອຫາກກໍ ໂອ້ຍ ແລ້ວແຫຼະ ເຮົາລະວ່າ ໂອ້ຍ ໝໍເທນີ້ໄປໃສເດ້ ລືມເຮົາລະບໍ່ ເຮົາວ່າ ເຮົາເວົ້າຫຍອກ ບໍ່ເປັນແຫຼະ ກໍຢ່າແຫຼະ ບໍ່ເປັນຫຍັງ ວຽກວ່າງຄືແບບນີ້ມາ ເຮົາກໍຄິດຮອດ ເຮົາກໍເຄີຍເຫັນກັນເນາະ ເປັນພີ່ເປັນນ້ອງ ເຮົາກໍເຄີຍ ຕັ້ງແຕ່ແລ້ວເຮັດບຸນກັນ ມີແຕ່ອັນ ໂອ້ ຈັກງານດອງໄປຈັກງານອັນນັ້ນ. ຄັນເຮົາບໍ່ເຈັບນີ້ຊອດແລ້ວ. ອັນເຄີຍໄປບໍ່ບ້ານໂຄກຍັງ? ບໍ່ແລ້ວ ບໍ່ເຄີຍໄປຈັກເທື່ອ ບໍ່ເຫັນຮອດບ້ານໂຄກ ຮູ້ຍິນແຕ່ຊື່. ໝໍລຳເລື່ອງມາລົງ. ໝໍລຳເລື່ອງບ້ານໃດນະ? ເຊໂນນີ້ເດ້. ເອີ ເຊໂນກໍມີເນາະ ໝໍລຳເລື່ອງ. ເອີ ແຈ້ງປອງໆຢູ່. ເອີ ມ່ວນຂະໜາດເລີຍຫັ້ນເນາະ. ແຕ່ເຮົາບໍ່ໄດ້ເບິ່ງເນາະ ບໍ່ມັກ. ຢູ່ບ້ານຄອນແຕດໂດ. ກູບໍ່ເຈັບລະມຶງແລ້ວວ່າ. ເຈົ້າບໍ່ໄດ້ໄປຕິມື້ນັ້ນຕິ? ບໍ່ໄປແລ້ວ ມັນເຈັບ. ເຂົາວ່າມ່ວນເດ້ມື້ນັ້ນ. ເອີ ມ່ວນໆ ຈົນແຈ້ງເຂົາເວົ້າຫັ້ນ. ຈົນແຈ້ງກຸງປົງ 8 ໂມງ. ເອີ ໂທ້ ເຮົາວ່າ ໄປລຳຮອດໄປສັງຮອດ 8 ໂມງ. ເມື່ອວານມາຊືນນີ້ກໍຄົນຊິມ. ເອີ ໄດ້ຍິນເຂົາເວົ້າ. ເອີ ວ່າເຂົາມາຊວນຢູ່ວ່າໄປແມ່ໄປບຸນໂພນຊິມ. ຕາກະລ່ອງຫັ້ນແຫຼະມາຊວນນະ. ເຂົາບໍ່ໄປ ພາກັນ. ໂອ້ຍ ບໍ່ໄປແລ້ວ ບໍ່ມີເງິນແດ່ ບໍ່ໄປ. ຜູ້ນີ້ວ່າ ໂອ້ ໄປເຮືອນໝູ່ບໍ່ໄດ້ຊື້ກິນດອກ. ອ້າວ ມີໝູ່ແຖວນັ້ນກໍໄປເຮືອນໝູ່ແຫຼະ. ໂອ້ ຊິໄປຢາມຕານ້ອຍແດ່. ຂຶ້ນແລ້ວບໍ່ຕານ້ອຍ ຂຶ້ນເຮືອນ? ຍັງ. ບໍ່ ແລ້ວກໍໄປເຮືອນຕາລ່ອງຫັ້ນແຫຼະ. ເຖົ້າລ່ອງນະບໍ່? ເອີ ເຖົ້າລ່ອງອັນຜົວໃນດວງຫັ້ນນະ. ເອີ ຜົວໃນດວງຫັ້ນແຫຼະ ເຮືອນເຂົາຢູ່. ເອີ ໝູ່ດຽວກັນຫັ້ນແຫຼະ. ເຮືອນພໍ່ແມ່ເຂົາຢູ່ນີ້. ເອີ ທີ່ເຮືອນຍາຍຕູນນີ້ ຍາຍຕູນນີ້. ເອີ ຍາຍຕູນກໍມາແລ້ວເດ້ ລູກເຂີຍລູກໃພ້ມັນກໍມາຫຼິ້ນນີ້ເລີຍ. ບໍ່ ມານີ້ນະ ມາຫຼິ້ນເຮືອນນີ້ແຫຼະມັນກໍໄດ້. ຄົນໃສວະ ຄົນຕາແຂກກັບຄົນອີ່ຫຍັງແຫຼະ. ເອົາຜົວໃໝ່ອີກແລ້ວ? ອ້າວ ກໍເອົາຜົວໃໝ່ແລ້ວ ຜົວທີສອງ. ບໍ່ແມ່ນວ່າຜົວເກົ່ານັ້ນນະ? ບໍ່ ໄປແລ້ວຜົວເກົ່າຕິ. ໄປແລ້ວ ຂຶ້ນວຽງແລ້ວ. ເອີ ມັນກໍມາມື້ນີ້ ມື້ນີ້ແລ້ວມັນບໍ່ມາ ວານນີ້ມັນກໍບໍ່ໄດ້ມາ ມື້ນີ້ກໍບໍ່ໄດ້ມາ. ມື້ຊືນນະມັນມາ ໄປຂອງກະປ້ອມນຳເພິ່ນນີ້. ມື້ນີ້ບໍ່ເຫັນມັນມາ ມັນວ່າຊິມາຢູ່ມື້ນີ້. ບໍ່ມາ ຢ່າມັນແຫຼະ. ໂດຍ. ຄົນອີ່ຫຍັງວະ ເພິ່ນຢູ່ແຖວອີຫຼາ ຈັກບ້ານ ໄຊຍະບູລີບໍ່? ບໍ່ ບໍ່ ລາວກໍລືມແຫຼະ. ບ້ານອີ່ສັງແຫຼະ ແຖວນັ້ນເຂົາວ່າຫຼິ້ນບ້ານຫຼາຍດອກ ມັນເວົ້າວ່າຫຼິ້ນແລ້ວຫຼາຍ ມັນວ່າ ໂອ້ ໄປຂີ້ລັກຕິເຈົ້າຊີວິດເຮືອນເຂົາ ມັນວ່າ. ເຈົ້າບໍ່ຂໍມັນແນວວ່າ ເອົາມາໃສ່ປະຕູ. ບໍ່ເຄີຍ ບໍ່ເຄີຍ ເຮົາຢ້ານ ເຮົາຈັ່ງໃດເປັນປອບ ຈັ່ງໃດເປັນປອບເປັນຫຍັງໄປ ເຮົາບໍ່ເຄີຍເປັນປອບເນາະ. ແຕ່ເຂົາພະຍາຊູເຂົາຍັງເວົ້າວ່າ ມຶງເປັນປອບບໍ່ ມຶງຈັ່ງເຊົາ ເຂົາໂຢ້ຈັ່ງໄດ້ດິນເນາະ. ສຸດທ້າຍມາບໍ່ໄດ້ຊ້ຳ ເຂົາເອົາຄືນ. ມີແຕ່ຕູບມັນແລ້ວ ຍັງບໍ່ໄດ້ໄປເບິ່ງ. ວ່າໝູນມີໄວ້ແລ້ວ. ເອົາມີແລ້ວ. ຊັ້ນເຂົາກໍມ້າງໄປໄດ້ປະຈັກ. ບໍ່ມ້າງ ມ້າງແຕ່ຕູບລຸງປານ. ເອີ ເຮົາໃຫ້ມ້າງແຕ່ຕູບລຸງປານ ຕູບເຮົາປາແມ່ນຫັ້ນ ເຮົາວ່າ. ເຮົາວ່າຊິໄປຈ່າວຂາຍຢູ່ ພຸ້ນແຫຼະ ຫັ້ນພຸ້ນແຫຼະ ຈັກຊິໄປ. ເຈົ້າຊິຂາຍເທົ່າໃດຕູບ? ລ້ານໜຶ່ງກໍຂາຍນະ ສໍນະ. ໃຜກໍບໍ່ໄດ້ຫຍັງເດ້ ຫ້ອງນ້ຳຫັ້ນເດ້. ຫ້ອງນ້ຳ ຫ້ອງນ້ຳກໍເປັນຂອງເຮົາເນາະ. ຫ້ອງນ້ຳກໍຫຼັງກະສີເດ້ ໄມ້ຫັ້ນເດ້. ແລ້ວກໍໄມ້ເດ້ ເທົ່າໃດ? ຢ້ານບໍ່ຍັງດອກ ບໍ່ໄດ້. ໂອ້ຍ ເຮົາຄ່ອຍໄປ ຊິເປັນອີ່ສັງ 2 ເດືອນນີ້ບໍ່ໄດ້ໄປນີ້. ຂໍຮອດວັນທີ 13 ກໍ 3 ເດືອນແລ້ວບໍ່ໄດ້ໄປ. ມາຢູ່ນີ້ຈັກເດືອນແລ້ວນີ້? 10 ເດືອນແລ້ວເດ້. 10 ເດືອນ ເຂົ້າປີເນາະ. ເອີ ຊິເຂົ້າປີ ຍັງ 2 ເດືອນ 2 ປີ ເອີຍ ປີໜຶ່ງ 10 ເດືອນແລ້ວເດ້. ມາແຕ່ເດືອນ 9 ໄລ່ເອົາກົວາ. ເດືອນ 9 ວັນທີ 26 ອອກໃໝ່ຄ່ຳ 1 ທີ 26 ເດືອນ 9. ຢູ່ຄົບປີໄດ້ຊິປົບບໍ່ບາດນີ້? ຈັກແຫຼະ ເຖົ້າແກ່ບໍ່ໃຫ້ໄປໃສ ເຖົ້າແກ່. ຜູ້ນີ້ວ່າຢາກໄປໄທ ຜູ້ນີ້ບັດນັ້ນບັດຊິເມືອບ້ານບັດ ໄປໄທແຕ່ຍັງບໍ່ມີເງິນເຮັດບັດຕິ. ແມ່ນ. ຢາກເຮັດບັດນັ້ນແຫຼະ. ໂດຍ. ມັນຈະໄປສະດວກສະບາຍ ຢູ່ສະດວກສະບາຍ ແຕ່ວ່າມັນກໍບໍ່ໄຫວ. ຢາກໃຫ້ ເຂົາກໍມາຖາມຢູ່ ໃຫ້ໄປຕັດແວ່ນ ເພິ່ນພັດຍັງເປັນຫ່ວງເຮົາ. ຕັດແວ່ນໃສ? ຈັກແຫຼະ ບໍ່ຮູ້ວ່າວັນໜຶ່ງ 150,000 ບໍ່? ແມ່ນ ເອີ ໃສ່ໃນເມືອງ ເຂົາຈະໄປທາງໃດ? ແວ່ນເຮືອນນີ້. ແມ່ນ. ແວ່ນກະຈົກກະເຈັກນີ້ແຫຼະ ຕັດໃສ່ ຈັກແວ່ນເຮືອນ ຈັກແວ່ນອີ່ຫຍັງແລ້ວ ຍັງບໍ່ໄດ້ຖາມເຂົາ. ຕາມ ຕາມພວກ. ງານແຖວນີ້ກໍບໍ່ມີແຖວນີ້ເນາະ? ບໍ່ມີ. ໂຮງງານເກົ່າເຈົ້າກໍເພິ່ນບໍ່ເອົາບໍ່? ບໍ່ໄດ້ໄປສະໝັກ ເຂົາໃຫ້ໄປສະໝັກຢູ່. ຄົນມັນບໍ່ວ່າງ ຄົນເຕັມ ຖາມເອົາແຫຼະ. ເອີ. ຊ່ວງນີ້ງານກໍບໍ່ຫຼາຍ. ເຂົ້າກໍໄປຢືມນຳໝູ່ມາກິນ. ດຽວນີ້ ເພິ່ນນີ້ໄປຢືມ. ດຽວນີ້ໃດ? ເອົາ ເຈ້ເພິ່ນບໍ່ຊື້ໃຫ້ບໍ່? ຄົນລາວ ມັນເຂົ້າຢູ່ຄົນລາວມາຫຼິ້ນໃນນີ້ ແຕ່ກີ້ກໍເຊົ່າຫ້ອງຂອງອັນນ້ອງເຖົ້າແມ່ຢູ່ຕ່າງປະເທດ ຊື້ດິນໃຫ້ເຮົາແຫຼະ. ອັນບັດເຈ້ເຈົ້າບໍ່ໄດ້ຊື້ໃຫ້ບໍ່ ຊະດຽວນີ້? ບໍ່ ລາວບໍ່ໄດ້ຊື້ ບໍ່ໄດ້ເບີລາວນະ ດຽວນີ້ຫະ ເຮົາໄປລ້າງເຄື່ອງກໍຍັງວ່າ ລືມ. ຕິດຕໍ່ໄດ້ເລີຍຕິ? ຕິດຕໍ່ບໍ່ໄດ້ ເຮົາລືມ ເຮົາຍັງວ່າເຮົາຄິດບໍ່ອອກຈັກດີ ມີແຕ່ຕິດຕໍ່ຜູ້ຈ່າຍເງິນໃຫ້ຊຸມເຮົາແຕ່ລະເດືອນນີ້ແຫຼະ. ໃຜແຕ່ ເຈົ້າກໍຖາມມາເບີຜູ້ຈ່າຍເງິນນຳເຈົ້ານີ້ ໃຫ້ເຈົ້ານີ້ ສຳລັບຊິໃຫ້ ບໍ່? ເຂົາບໍ່ໃຫ້ດອກ ແລ້ວເຂົາບໍ່ໃຫ້ອີກຕິ? ໂອ້ຍ ເຂົາກໍຢ້ານລົມເຮົາ ລົມເຮົາ ຢ້ານເຮົາຊ່ອຍເຮົາເນາະ. ເຈ້ແອນເອົາຜົວຄົນໄທ ອັນ ຝຣັ່ງ. ແຕ່ຢູ່ຕ່າງປະເທດແມ່ນບໍ່? ລາວຢູ່ ຕ່າງປະເທດນີ້ຄືອັນ ຝາກເງິນມາໃຫ້ຜູ້ອັນນີ້ເນາະ ຝາກເງິນໃຫ້ຜູ້ນີ້ ແລ້ວຜູ້ນີ້ສົ່ງຕໍ່ມາໃຫ້ເຈົ້າຊີ້ບໍ່? ສອງຄອບຄົວເດ້ ກັບອີນາຍມາມື້ໜຶ່ງນີ້ເດ້. ເຂົາກໍໄດ້ສ່ຳກັນບໍ່? ເອົ້າ 3 ລ້ານ ຜົວກໍລ້ານຫ້າ ເມຍກໍລ້ານຫ້າ ໂອ້ ກໍ 3 ລ້ານ ສອງຄອບຄົວນະຢູ່ນີ້ ສອງຄອບຄົວ. ເຂົາເຖົ້ານັ້ນເດ້ ສະໃພ້ນັ້ນ ເອົາ ກໍຜົວລາວ ພໍ່ລາວບໍ່? ເອົາມາຫ້ອງອັນ ຢາກຕໍ່ຢາມື້ໜຶ່ງຫະ ພໍ່ ພໍ່ ພໍ່ເພິ່ນນັ້ນແຫຼະ ລາວຢາກຕໍ່ຢາ. ໂດຍ ກໍຄືເຮົາຂີ້ຄ້ານ ເຮົາກໍວ່າບໍ່ມີ. ກະໄຟເຮືອນລາວບໍ່ມີບໍ່? ເຂົາບໍ່ໃຫ້ລາວຖື ບໍ່? ຢ້ານລາວຈູດ. ໃຫ້ເທົ່າໃດເທື່ອນະ ໃຫ້ເທົ່າໃດອັນກໍເສຍເບິດ. ລາວຫຼົງໆລືມບໍ່? ລູກລາວຜູ້ຢູ່ໃນເມືອງເລີຍ ນຳເຂົາ ເຂົາຢືມຕໍ່ ເຂົາກໍເອົາໄປເລີຍ. ຈູດເຮືອນຈູດຫຍັງແພງເນາະ. ຈັກແຫຼະ ລາວເຖົ້າຫຼົງລືມເດ້. ຄືເຫັນລ້ຽງງົວນັ້ນຢູ່ຊະ. ລາວລ້ຽງງົວ. ກໍເຮົາໄປຄ້ຳໄດ້ ບໍ່? ງົວສາມໂຕຫະ ເຮົານີ້ໄປຄ້ຳ ຄ້ຳເອົາເງິນທະນາຄານ 10 ລ້ານ ເຮົາມາຢູ່ ເຮົາບໍ່ຈັກ. ບໍ່? ບັດມັນບໍ່ຈ່າຍ ຄາຄໍເຮົານີ້ແຫຼະ. ມັນຍັງຈ່າຍມາແລ້ວ? ຈັກແລ້ວ ເຮົາກໍບໍ່ຮູ້. ເອົ້າ ຈັ່ງວ່າ ແຕ່ມັນຍັງຈະໄປຄ້ຳໃຫ້ເຂົາ. ເຮົາກໍບໍ່ເຄີຍຄ້ຳ ເຮົາວ່າເຮົາເວົ້ານຳອີທະນາຄານ ຄັນມັນບໍ່ຈ່າຍກໍຄໍເຮົານີ້ແຫຼະ ເຮົາວ່າ ປະກັນ. ງົວສາມໂຕນີ້ເຮົາໄດ້ຄ້ຳ. ແຕ່ເຫິງແລ້ວ? ເອົາ ແຕ່ມາຢູ່ໄດ້ 2 ເດືອນ ເຮົາມາຢູ່ໄດ້ 2 ເດືອນ. ມາຢູ່ບໍ່ທັນຮອດ 2 ເດືອນນະ ມາຢູ່ ເດືອນປາຍ. ມາຢູ່ບໍ່ທັນຮອດອາທິດ. ມາໃຫ້ເຮົາ ມາໃຫ້ເຈົ້າໄປຄ້ຳ ອັນ ເຮົາກໍໄປຄ້ຳ ກໍແລ່ນໄປ. ເຈົ້າໄປຄິດແນວໃດ ເຈົ້າໄປຄ້ຳໃຫ້ເຂົາ? ເອົາແລະ ເຮົາບໍ່ຮູ້ອີສັງ. ຄົນບໍ່ຮູ້ກໍຍັງວ່າຄົນຊື່ໃດ ສອງຜົວເມຍນີ້ບໍ່? ມາ ຜົວຫັ້ນແຫຼະວ່າ ຢາກໃຫ້ອັນໄປຄ້ຳເງິນວ່າ. ເຮົາລະໄປຄ້ຳ. ບໍ່? ບັດເຂົາວ່າ ເຈົ້າໄປຄ້ຳໄປສັງ ເຈົ້າບໍ່ຢ້ານໄປໂທດບໍ່? ແມ່ມຶງເອີຍ ບາດນີ້ ບໍ່ຮູ້ເທ້. ຄັນເຮົາຮູ້ແບບນີ້ ເຮົາບໍ່ເອົາໄປຄ້ຳຊ້ຳ ເຮົາບໍ່ເຄີຍຈັກເທື່ອ. ສົມມຸດວ່າເຂົາ ຄັນວ່າເຂົາບໍ່ຄືນທະນາຄານ ກໍເຈົ້າແຫຼະເປັນໜີ້. ຫັ້ນແຫຼະ. ຊ້ຳຫາເອົາໃສ່ຫົວແລ້ວ. ຫັ້ນແຫຼະ ເຮົາເວົ້າເລີຍໆກັບມັນ ຄັນມຶງບໍ່ໃຊ້ກໍກູນີ້ແຫຼະ ຄໍກູນີ້ແຫຼະຊິຂາດ. ເຮົາເຈົ້າກໍບໍ່ໄດ້ຖາມວ່າບໍ່ໃຊ້ບໍ່ ຫຼືບໍ່ຈັ່ງຊີ້? ເຮົາບໍ່ໄດ້ຖາມ ບໍ່ໄດ້ວົນ. ໃຫ້ເງິນເຮົາ 3 ແສນກິນນ້ຳ ມື້ນະເຮົາມາຢູ່ໃໝ່ ເຮົາພັດບໍ່ມີ ເຈົ້າ ໃຫ້ເຈົ້າໄປເຊັນຕິ? ເຮົາກໍເຊັນ ໄປໂປ້ລາຍມືເລີຍ. ເຊິ່ງເຊັນນຳ ເທິງໂປ້ນຳຫັ້ນແຫຼະ. ໂອ້ ໂອ້ຍ ເວນກຳຫາຮ້ອຍ. ຢ່າໄປເຮັດຢູ່ທີ່ແລ້ວ ບາດນີ້ອັນຕະລາຍແລ້ວ ແບບນີ້ເດີ. ກໍຍັງວ່າແຫຼະ ມີປະຫວັດແລ້ວ. ເຈົ້າຈຳເປັນບົດຮຽນແລ້ວບາດນີ້. ຕັ້ງມື້ນະເຮົາຈົນນອນບໍ່ຫຼັບ ເຂົາເວົ້າ ເຮົາໄປເວົ້າສູ່ເຂົາ ເຮົາມາບໍ່ພໍ 10 ມື້ ໃຫ້ເຮົາໄປຄ້ຳເງິນ. ອ້າວ ຈະໄປຄ້ຳໃຫ້ຫຍັງ? ເອົ້າ ກໍບໍ່ຈັກນີ້ແຫຼະ ເຮົາວ່າ ນີ້ແຫຼະ ຄໍເຈົ້າຂາດໂລດ. ເຈົ້າຊິໄປຫາໃນໃສ? ເຈົ້າທຸກປານນີ້ ເຂົາວ່າ ເຮັດແນວໃດແຫຼະ ມັນຈຳເປັນແຫຼະ ເອົາໃຫ້ເຂົາເລີຍເດ້ ງົວສາມໂຕຫັ້ນ ເຮົາໄດ້ຄ້ຳ. ຄັນເຂົາຈ່າຍຄືນມາແລ້ວກໍໄຄຢູ່ດອກ. ແລ້ວລາວກໍເວົ້າ ອີອັນມາຈ່າຍອັນເງິນ 10 ລ້ານນະ ເບິ່ງໄດ໋ ເອື້ອຍວັນເອີຍ ລາວໂຕຄົນດຽວໄດ໋. ຈະຄິດວ່າໄວ້ໃຈເນາະ ຈັ່ງເນາະ. ບໍ່ເຊົາເດ້ ບາດເຮົາມີປະຫວັດ ແຕ່ເຮົາ ໃຜມາເວົ້າຫຍັງ ເຮົາກໍບໍ່ໄປຄ້ຳໄດ້ບາດນີ້. ເຮົາບໍ່ຮູ້ແລ້ວ ບໍ່ຮູ້. ໃໝ່ເກົ່າກໍຕາມ ຄັນຄົນເຮົາມັນບໍ່ແມ່ນຍາດຕິພີ່ນ້ອງ ຂະໜາດຍາດຕິພີ່ນ້ອງເຮົາ ເຂົາຍັງນອກໃຈເຮົານັ້ນແຫຼະ. ຍັງວ່າຫັ້ນແຫຼະ ຍັງຫັກຫຼັງເຮົາໄດ້. ຄືນາງຫຼ້າຫັ້ນແຫຼະເນາະ ຄ້ຳລົດໃຫ້ເອື້ອຍ ເອື້ອຍບໍ່ຈ່າຍ ເພາະວ່າ ຄືວ່າໃບສານມາບໍ່? ເຫັນໃນຄລິບ ໃບສານລຽກຈັບເດ້. ໝາຍສານເຂົາ ໝາຍອັນນີ້ແຫຼະ ຄົນມີເນາະ. ອັນນີ້ຄືກັນແຫຼະ ເຈົ້າ ບໍ່ມີເງິນໃຊ້ ເຂົາກໍ ສົ່ງໃບສານນະແຫຼະ. ຕາຍແລ້ວ ແຕ່ກໍບໍ່ມີຫຍັງລະຫວາ ມີສະໝໍສະໝີລະຫວາ. ບໍ່ ມີສະໝໍສະໝີຢູ່ ມັນກໍບໍ່ໄດ້ເວົ້າອີ່ສັງດອກ ກໍ ຍັງເຂົາຈ່າຍໝົດແລ້ວ. ເພິ່ນຈ່າຍໝົດແລ້ວກໍດີເນາະ. ເຮົາກໍມາຢູ່ 10 ເດືອນແລ້ວເດ້. ງົວສາມໂຕເຮົານີ້ແຫຼະ ໄປຄ້ຳໝໍ້ ອັນຄ້ຳໃຫ້ເຂົາ ເພິ່ນຊິວ່າໄປຄ້ຳໝໍ້. ໂດຍ ຄ້ຳ ເອົາ ໃຫ້ປະມານນີ້ແຫຼະພີ່ນ້ອງເນາະ ກໍແວະມາຢ້ຽມມາຢາມເພິ່ນ ເພິ່ນກໍດີຂຶ້ນແລ້ວພີ່ນ້ອງ ກິນຫວານກິນຢາໄປນີ້ແຫຼະເນາະ ຢາກໍຢາສັກແລ້ວ ດຽວນີ້ກໍໄດ້. ແມ່ນ ແພດກໍບໍ່ຢາກສັກໃຫ້ເນາະ. ສັກຫຼາຍກໍບໍ່ດີ. ເລືອດຊິອອກ ເຂົາເຈົ້າວ່າ. ສັກບໍ່ດີ ເລືອດເຮົາແຮງຈາງ ເລືອດຈາງ ສັກຫຼາຍ. ໂດຍ ເອົາ ໂອເຄ ກັບກ່ອນເດີ ບາດນີ້ເດີ ເດີ. ສະບາຍດີ. ສະບາຍດີ.